ສະບາຍດີພໍ່ແມ່ພີ່ນ້ອງ. ໂອ້ຍ ຊົງກະຂາດກູ. ສະບາຍດີເນາະພີ່ນ້ອງເນາະ. ມື້ນີ້ບໍ່ມີຫຍັງຫຼາຍ ພົບກັນຄືເກົ່າເນາະ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ອອກມາຫາຫຼິ້ນນ້ຳ ນ້ຳຖ້ວມເນາະ ກາຍເປັນທະເລແລ້ວ. ສຽບໄດ້ດິ. ໂອ້ໂຕ ມາກັນສາມຄົນຄືເກົ່າ. ມື້ນີ້ບໍ່ມີຫຍັງຫຼາຍ ໃສ່ເອົາປາໝຶກ ປາໝຶກ 10 ຕີນ. ໂອ້ເນາະ ທາງໜ້າກະຖ້ວມເບິດເນາະ ນ້ຳກຳລັງຂຶ້ນເນາະພີ່ນ້ອງ. ທາງນັ້ນຖ້ວມເບິດເລີຍເນາະ ທາງນັ້ນ ນ້ຳຫັ້ນມັນກະໄຫຼເບິດເລີຍເນາະ. ທາງນີ້ກະມີ ບໍ່ຫຼາຍປານໃດ ນ້ຳກຳລັງອອກເນາະພີ່ນ້ອງ. ນ້ຳກຳລັງຂຶ້ນ ນ້ຳກຳລັງມາແຮງ. ໄດ້ອີກແລ້ວ ສາມໂຕແລ້ວເນາະ ຍັງບໍ່ທັນເຄິ່ງຊ້ຳ. ກາຍເປັນທະເລເລີຍພີ່ນ້ອງ. ໄດ້ອີກແລ້ວພີ່ນ້ອງ ໄດ້ອີກແລ້ວ ນີ້ເນາະ. ທາງນັ້ນມັນກະຊິຖ້ວມໝົດເລີຍເນາະ. ເບິ່ງເນາະພີ່ນ້ອງເນາະ ຂີ່ເຮືອຄືເກົ່າເນາະ ບ້ານເຮົາ. ຍາມນ້ຳກະຫຼິ້ນນ້ຳເນາະ. ເບິ່ງເນາະພີ່ນ້ອງ ເບິ່ງເນາະ ນ້ຳຖ້ວມແລ້ວເນາະ. ຕອນນີ້ກະຍາມມອງ. ໄດ້ຈັກໂຕແລ້ວຫາເດ້ ບໍ່ມີແລ້ວ. ຕອນນີ້ມາຍາມມອງເນາະ. ເດ້ ທາງມັນບໍ່ມີຫຍ້າ. ນ້ຳມັນກະຖ້ວມຫົນທາງເລີຍເນາະ. ທາງນັ້ນກະລົດຈັກໄປບໍ່ໄດ້ ທາງນີ້ກະລົດຈັກໄປບໍ່ໄດ້ ທາງນີ້ເນາະ ທາງນີ້. ຕອນນີ້ມີແຕ່ເຮືອເນາະ ຂີ່ເຮືອເອົາ. ນ້ຳຍັງຂຶ້ນບໍ່ຫຼາຍເນາະ. ເບິ່ງເນາະພີ່ນ້ອງເນາະ ຕອນນີ້ກຳລັງຊິຖ້ວມ ພໍດີໄດ້ຂີ່ເຮືອເນາະ. ເອີ ເກັດປາຫຍັງນະ? ໂຕນີ້ເຫຼືອແຕ່ເກັດ. ເບິ່ງເນາະພີ່ນ້ອງ ມາກັນສາມຄົນຄືເກົ່າ.